ຈົ່ງແກ້ສົມຜົນໃນກຸ່ມຈຳນວນຈິງ. ຂໍ້ທີ 5.45 ໜຶ່ງຫານໃຫ້ x ລົບ 5 ບວກ 11 ຫານໃຫ້ x ກຳລັງສອງລົບ 25 ເທົ່າກັບ 2. ກ່ອນອື່ນເຮົາສັງເກດພູດ ເຫັນວ່າສາມາດຜັນປ່ຽນໄດ້ຄື ເຮົາສັງເກດ x ກຳລັງສອງລົບ 25 ເຫັນວ່າສາມາດແຍກສ່ວນຄູນໂດຍການໃຊ້ສະເໝີຜົນຄວັນຈື່ ຄື 25 ເຮົາຜັນປ່ຽນເປັນ 5 ກຳລັງສອງ x ກຳລັງສອງລົບ 5 ກຳລັງສອງ ເຮົາຜັນປ່ຽນເປັນ x ລົບ 5 x ບວກ 5 ໂດຍອີງຕາມສະເໝີຜົນຄວັນຈື່ນີ້. ຕໍ່ມາເຮົາສັງເກດສຳນວນ ເຫັນວ່າສາມາດວາງເງື່ອນໄຂ ຄື ພູດຕ້ອງຕ່າງ 0 ເຮົາຈຶ່ງໄດ້ x ລົບ 5 ຕ້ອງຕ່າງ 0 x ບວກ 5 ຕ້ອງຕ່າງ 0. ຕໍ່ມາເຮົາມາຖອນຫາ x ລົບ 5 ເຮົາຍ້າຍຟາກຈາກລົບເປັນບວກ ຈຶ່ງໄດ້ 5 ບວກ 5 ເຮົາຍ້າຍຟາກຈາກບວກເປັນລົບ ຈຶ່ງໄດ້ລົບ 5 ເຮົາຈຶ່ງໄດ້ເງື່ອນໄຂ ຄື x ຕ້ອງຕ່າງລົບ 5 x ຕ້ອງຕ່າງ 5. ຕໍ່ມາເຮົາສັງເກດພູດ ເຫັນວ່າທະວີຄູນຮ່ວມນ້ອຍສຸດແມ່ນ x ລົບ 5 ຄູນ x ບວກ 5 ຫຼືເທົ່າກັບ x ລົບ 5 x ບວກ 5 ເຮົາຈຶ່ງຄູນ x ລົບ 5 x ບວກ 5 ທີ່ເປັນທະວີຄູນຮ່ວມນ້ອຍສຸດ ໃສ່ທັງສອງຟາກ ເພື່ອຂັດພູດອອກ. ເຮົາຈຶ່ງໄດ້ x ລົບ 5 x ບວກ 5 ຄູນ ໜຶ່ງຫານໃຫ້ x ລົບ 5 x ລົບ 5 ຫານ x ລົບ 5 ເທົ່າ ໜຶ່ງ ຈຶ່ງໄດ້ ໜຶ່ງຄູນ x ບວກ 5 ຄູນ ໜຶ່ງ ເທົ່າ x ບວກ 5 x ລົບ 5 x ບວກ 5 ຄູນບວກ 11 ຫານໃຫ້ x ລົບ 5 x ບວກ 5 x ລົບ 5 x ບວກ 5 ຫານ x ລົບ 5 x ບວກ 5 ເທົ່າ ໜຶ່ງ ຈຶ່ງໄດ້ ໜຶ່ງຄູນບວກ 11 ເທົ່າບວກ 11 x ລົບ 5 x ບວກ 5 ເຮົາຜັນປ່ຽນເປັນ x ກຳລັງສອງລົບ 25 ໂດຍອີງຕາມໂຕທີ່ເຮົາຜັນປ່ຽນກ່ອນໜ້ານີ້ ບວກ 5 ບວກ 11 ເທົ່າບວກ 16 2 ຄູນ x ກຳລັງສອງ ເທົ່າ 2 x ກຳລັງສອງ 2 ຄູນລົບ 25 ເທົ່າລົບ 50 x ເຮົາຍ້າຍຟາກຈາກບວກເປັນລົບ ຈຶ່ງໄດ້ລົບ x ບວກ 16 ເຮົາຍ້າຍຟາກຈາກບວກເປັນລົບ ຈຶ່ງໄດ້ລົບ 16 ລົບ 16 ລົບ 50 ເທົ່າລົບ 66 ແລ້ວເຮົາສະຫຼັບລວງ ເພື່ອສະດວກໃນການຫາ x. ຕໍ່ມາເຮົາສັງເກດເຫັນວ່າ ສາມາດແຍກສ່ວນຄູນໂດຍການສັງເກດ ຄື ເຮົາສັງເກດ 2 x ກຳລັງສອງ ເຫັນວ່າໂຕທີ່ຄູນກັນແລ້ວເທົ່າກັບ 2 x ກຳລັງສອງ ມີ 2 x ກັບ x ເຮົາຈຶ່ງຂຽນ 2 x ກັບ x ຂຶ້ນມາກ່ອນ. ເຮົາສັງເກດລົບ 66 ເຫັນວ່າໂຕທີ່ຄູນກັນແລ້ວເທົ່າກັບລົບ 66 ມີລົບ 1 ກັບບວກ 66 ບວກ 1 ກັບລົບ 66 ລົບ 3 ກັບບວກ 22 ບວກ 3 ກັບລົບ 22 ລົບ 6 ກັບບວກ 11 ບວກ 6 ກັບລົບ 11 ເຫັນວ່າໂຕທີ່ເຮົາແທນຄ່າໃສ່ແລ້ວເທົ່າກັບຮູບຮ່າງເດີມ ແມ່ນລົບ 6 ກັບບວກ 11. ດັ່ງນັ້ນ ເຮົາສາມາດແຍກສ່ວນຄູນເປັນ 2 x ບວກ 11 x ລົບ 6. ເຫັນວ່າຮູບຮ່າງກົງກັບກໍລະນີ a ຄູນ b ເທົ່າ 0 ແລ້ວ ເຮົາຈຶ່ງໄດ້ 2 x ບວກ 11 ເທົ່າກັບ 0 ຫຼື x ລົບ 6 ເທົ່າກັບ 0. ຕໍ່ມາເຮົາມາຖອນຫາ x ບວກ 11 ເຮົາຍ້າຍຟາກຈາກບວກເປັນລົບ ຈຶ່ງໄດ້ລົບ 11. ຕໍ່ມາເຮົາຕ້ອງການ x ເຮົາຈຶ່ງຫານ 2 ເຂົ້າທັງສອງຟາກ ຄື 2 x ຫານ 2 ເທົ່າ x ລົບ 11 ຫານ 2 ເຮົາຮັກສາຮູບຮ່າງເປັນ -11 ຫານ 2 ເລີຍກໍໄດ້. -6 ເຮົາຍ້າຍຟາກຈາກລົບເປັນບວກ ຈຶ່ງໄດ້ 6. ເຫັນວ່າໄດ້ຄ່າ x ແລ້ວ ໂດຍບໍ່ຂັດກັບເງື່ອນໄຂທີ່ວາງໄວ້. ສະນັ້ນ ກຸ່ມໃຈຜົນຂອງສົມຜົນໃນກຸ່ມຈຳນວນຈິງແມ່ນ -11 ຫານ 2 6. ຖ້າຄິດວ່າວິດີໂອນີ້ເປັນປະໂຫຍດ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ.